ສະບາຍເລີຍ. ກົບມັນເຍົາແລ້ວນະພີ່ນ້ອງ. ແມ່ນ. ມາ ມາ ມາ. ໂປະມາປະໄວ້ຫັ້ນແຫຼະຕົວນີ້. ໂອ້ ວ່າຊັ້ນເດ້. ສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເດີ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພໍ່ແມ່ພີ່ນ້ອງເອີຍ. ຊ່ວງຕອນແລງໆ ກໍຍັງບໍ່ແລງຢູ່ພີ່ນ້ອງ ເພາະວ່າຊ່ວງນີ້ມັນຈະມັນຄ່ຳ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ກໍຫຼັງຈາກທີ່ເຮົາກິນສົ້ມກິນໝ້ຽງ ກິນຕົ້ມໝີ່ກັບນ້ອງແລ້ວ ແລ້ວເຮົາຊິ ພໍດີບ່າວຍາວໄດ້ກົບມາ ພີ່ນ້ອງເອີຍ. ກໍເພາະວ່າຊິເອົາເມືອກໍຄືຊິບໍ່ມີໃຜເຮັດດອກ ເພາະວ່າມື້ນີ້ໜຶ່ງວ່າມັນສິນ ພີ່ນ້ອງເອີຍ. ບ່າວຍາວກໍເລີຍຈະປ່ອຍເລີຍ ເພາະວ່າເປັນວັນສິນ ໄດ້ບຸນນຳກັນ ພີ່ນ້ອງເອີຍ. ພໍດີບ່າວຍາວແວ່ຊື້ນຳອັນນ່າແມ່ຄ້າຄົນໜຶ່ງ ພີ່ນ້ອງເອີຍເນາະ. ຊື້ນຳແມ່ຄ້າ ເພິ່ນຂາຍໝາກຂໍ້ກັບຂາຍກົບ ກໍໄດ້ບາບລາວຝົນຕົກ ພີ່ນ້ອງເອີຍເນາະ. ກໍໄດ້ແວ່ຊື້. ອໍ ເຂົ້ານ້ອງນ້ອຍນີ້ກໍເລີ່ມງາມເລີຍເນາະ. ແມ່ນລະ ເລີ່ມຂຽວແລ້ວເດ້. ເລີ່ມຂຶ້ນ ຈັກໜ້ອຍກໍໄດ້ກ່ຽວແລ້ວນີ້ ພີ່ນ້ອງເອີຍເນາະ. ໂດຍ. ກ້ວຍລາວກໍເລີ່ມໃຫຍ່ຂຶ້ນ. ປ້ອງ ໝູຄືບໍ່ປິດມາຜ່າເລີຍເນາະ? ໝູໃສ? ນີ້. ໂອ້. ເບິ່ງ ພີ່ນ້ອງເອີຍເນາະ. ປ່ອຍກົບປ່ອຍຂຽດ ປ່ອຍກົບປ່ອຍຂຽດ ປ່ອຍຜົມສັກວັນໄດ້ໄໝ? ສັກວັນນອກສະເປເລ່ແລ້ວຈັກ. ຍັງ. ມາ ປ່ອຍລົງນີ້ໄປຈັກໜ້ອຍ. ປ່ອຍລົງເສືອ. ນີ້. ວັນນັ້ນແຫຼະຈຶ່ງເອົາມາກິນບໍ່? ເອີ ຮອດເດືອນ 12 ແລ້ວຈຶ່ງມາກິນເນາະ. ເອີ ຍັງໄງ? ຜູ້ໄປປ່ອຍຢູ່ໜອງ. ໜອງໃສ? ນີ້ເດ້. ອັນນີ້ບໍ່? ເອີ ປ່ອຍ ແລ້ວແຕ່ເພິ່ນຊິລອດຫຼືບໍ່ລອດ ກໍແລ້ວແຕ່ເພິ່ນແລ້ວບັດນີ້ ພີ່ນ້ອງເອີຍເນາະ. ມາ ດຽວລະວ່າປ່ອຍກັນກໍໄດ້ ເປັນຫຍັງ ມາບຸນນຳກັນ ພີ່ນ້ອງເນາະ. ໂດຍ. ອັນນີ້ບ້ານໃໝ່ບໍ່ນີ້ນ້ອຍ ຄືຍັງບໍ່ອອກຢູ່? ບ້ານນຳຫຼັງຕົວນີ້. ກໍນັ້ນແຫຼະ ລາວກໍຖາມນະ. ແມ່ນເລີຍ. ປ່ອຍລົງນ້ຳນີ້ແຫຼະ ກະແລ້ວແຕ່ບຸນວາສະນາ ນັ່ງລົງລະ ແລ້ວແຕ່ບຸນວາສະນາກົບເພິ່ນແຫຼະ ພີ່ນ້ອງເອີຍເນາະ. ກະ ໂດຍ. ເຮົາປ່ອຍແລ້ວກະຂຶ້ນຢູ່ກັບວ່າເພິ່ນຊິລອດຫຼືບໍ່ລອດກໍແລ້ວແຕ່ ແຕ່ວ່າຖືກຫັກຂາເດ້ ພີ່ນ້ອງເອີຍເນາະ. ບໍ່ໄດ້ ມັນກໍຕໍ່. ຕໍ່ບໍ່? ຕໍ່ໄດ້. ບໍ່ຄືຄົນເນາະ. ແມ່ນເລີຍ. ເອີ ຄົນມັນຕໍ່ໄດ້ຄົນ. ກົບກໍພໍດີແຫຼະ ແຕ່ກຳລັງແບບ ກຳລັງເປັນຕາກິນນະ ກຳລັງອ່ອນນະ ພີ່ນ້ອງເອີຍເນາະ. ກົບຫາກະໃຫຍ່. ນີ້ເດ້ ມັນ ຄັກເດ້ ບໍ່ໄປເຮີ້ຍ. ຕົວຜູ້ຫຼືຕົວແມ່ນ້ອຍ? ເຈົ້າຄິດວ່າ? ຕົວແມ່. ເດ້. ເດ້ ເດ້ ຊ່າງເອົາໄປພຸ້ນ. ເດ້ ເດ້. ເດ້. ໂອ້ ຍັງຢູ່ ຍັງຢູ່ນ້ອຍ. ຍັງຢູ່ ຕາຍ. ໂອ້ ເດ ມັນກະຊົນນີ້. ເອີ ປົ່ນໃສ່ໜໍ່ໄມ້ຕົ້ມນີ້ຄັກແທ້ເດ້ນີ້. ແມ່ນ. ໂອ້ຍ ເນາະ ນີ້ ຕໍ່ 50 ພັນກັບ ສີ່ໂຕ. ບ້າ. ຫ້າໂຕບໍ່? ຮຶບ ໂອ້ຍ ເຕັມຫ້ອງແທ້. ໂອ້ ໂຕ ໂຕ ໂຕ. ເຂົ້ານີ້ບໍ່ຈັກ. ຕຳ ນີ້ຕົວຜູ້. ແມ່ນ ຕົວຜູ້ມັນເຫັນຕົວນ້ອຍໆ ຈ້ອຍໆ. ທີ່ຈິງເພິ່ນຫັກຂາແລ້ວຍັງເຕັ້ນໄປໄດ້ຢູ່ເນາະ. ອໍ ມັນກໍລີລະເລື້ອຍໆ ເທື່ອໄປແຫຼະ ຢ້ານຕາຍ. ເອີ ນີ້ ເອົ້າ ຢ່າໃຫ້ໄປຈັບໄປຜູກເລີຍເດີ ບາດນີ້ເນາະ. ກໍຄືມື້ໃດນ້ອງນ້ອຍບໍ່ມີແນວກິນ ນ້ອງນ້ອຍກໍມາຂຸດເອົາ ແລ້ວບໍ່ໄດ້ເຫັນແຫຼະ. ແມ່ນ ແລ້ວມັນກໍໄປແລ້ວ. ເອີ ໄປ ເອົາລົງພຸ້ນກ່ອນ. ໄປ ມານີ້ ມານີ້ກ່ອນ. ຢ່າໄປເລີຍ. ເອົາລົງນີ້ແຫຼະ. ເອົາ ລົງມາ. ເອີ ເດ້ ກົບມັນມັກຢູ່ນ້ຳເດ້. ເອີ ປ່ອຍໄວ້ຊີ້ ຄົນມາເຫັນຄືເກົ່າ ກໍຫວານປາກແລ້ວ ໂອ້ວ່າ. ແມ່ນເລີຍ. ເນາະ ນີ້ ຮະ ສະບາຍເລີຍ. ກົບມັນເຍົາແລ້ວນະພີ່ນ້ອງ. ແມ່ນ. ມາ ມາ ມາ. ໂປະປະໄວ້ຫັ້ນແຫຼະຕົວນີ້. ໂອ້ ວ່າຊັ້ນເດ້. ເອົາ ພີ່ນ້ອງ ບໍ່ຍາວ ບໍ່ໄດ້ຢຽບເຂົ້າເດີ. ໄປລູກໄປ ໄປຍາດໄປຊິງເດີ. ຕະກີ້ຫາງົມວ່າຊີ້ໄດ້ ຕະກີ້ກັນ. ແມ່ນລະ ໄປການ ປັບ ຈັບໄດ້ນີ້ ໂອ້ ມີແຮງແລ້ວ. ຈັບໄດ້ນີ້ກໍເຂີນແຫຼະ ຈັບກົບໄດ້. ກົບມັນມັກລົງນ້ຳເນາະ. ບໍ່ເຫັນ. ໂອ້ ເຮັດໄດ້ກ່ອນ ເຮັດໄດ້ກ່ອນ ເຮັດໄດ້ກ່ອນ. ນ້ຳທາງນີ້ນີ້ ງົມເອົາໄດ້ຄືເກົ່າແຫຼະ. ໄດ້ ຂາມັນນັ້ນແຫຼະເນາະ. ແມ່ນ. ຂາມັນຍາວເລີຍ. ເອີ ແສບທ້ອງ ພີ່ນ້ອງເອີຍເນາະ. ຢູ່ກັບທາງນ້ອງນ້ອຍ. ສະບາຍດີເດີ ສະບາຍດີເນາະ. ໂດຍ ມື້ນີ້ມີການປ່ອຍກົບນຳກັນ ພີ່ນ້ອງເອີຍ. ໄປ ໄປ. ນ້ຳມື້ນີ້ບໍ່ໄດ້ເຕັມບໍ່ນ້ອຍ? ນ້ຳຢູ່ນີ້ບໍ່ໄດ້ເຕັມບໍ່? ໂອ້ ເປັ່ງເດ້ ເປັ່ງ. ເອີ ແມ່ນໄຜ? ເອີ ອັນນີ້ແບບໃດມັນກໍຫຼຸບລົງເນາະ. ເອີ ເອີ ຕ້ອງຖົມເດ້ນີ້. ແມ່ນເດ້ ໄດ້ຖົມແລ້ວ. ໄດ້ຈັ່ງ ກ້ວຍນີ້ມາປູກໃໝ່ບໍ່ນີ້? ແມ່ນເລີຍ. ໃຜມາປູກ? ເຮົາ. ເຈົ້າບໍ່? ເອີ ແຕ່ຕົວນີ້ກໍເລີ່ມປົ່ງເລີຍເດ້. ຮະ? ຕົວນີ້ກໍເລີ່ມປົ່ງເລີຍ. ເຂົ້າລາວກໍເລີ່ມງາມແລ້ວເນາະ ພີ່ນ້ອງເອີຍເນາະ. ໂດຍ. ເຄື່ອງບວບເຈົ້າກໍເລີ່ມໃຫຍ່ເລີຍ ເລີ່ມໃຫຍ່ງາມເລີຍ. ເຄື່ອງອຶ ມັນເຄື່ອງບວບເນາະ ເຄື່ອງອຶ ເຄື່ອງບວບ. ນອນເຮືອນ. ໂດຍ. ບໍ່ໄດ້ນອນນາບໍ່ຊ່ວງນີ້? ບໍ່ ຍາມດຳນາພຸ້ນແຫຼະ. ມື້ໃດຊິໄດ້ດຳ? ສອງຄ່ຳ ມັນຄານບໍ່? ມື້ນີ້ວັນຫຍັງ? ວັນທິດບໍ່? ວັນຈັນບໍ່? ວັນທີຫຍັງນະບັດນີ້? ວັນທີ 14 ບໍ່? ບໍ່ ອັນສີດຳນະ. ຈັກກູ. ຄັນແມ່ນນັ້ນໄປນອນຢູ່ພຸ້ນບໍ່ບັດນີ້? ທ່ຽວເມືອທ່ຽວມາ. ທ່ຽວເມືອທ່ຽວມາ. ໂດຍ. ເອີ ສາກໂທລະສັບເດ້. ເອີ ເຮົາຕ້ອງສາກໂທລະສັບເນາະ. ໂດຍ. ໂອ້ ບາດນີ້ທໍລະມານເຈົ້າຂອງແລ້ວບາດນີ້. ຮ້ອນທ້ອງ. ເຈົ້າກໍຮ້ອນບໍ່? ໂອ້ ຮ້ອນແລ້ວ ກິນອີ່ຫຍັງ ກິນອັນນັ້ນ. ນັ່ງໆ ຮ້ອນ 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 ຮ້ອນທ້ອງ ຮ້ອນທ້ອງ. ເອີ ກ່ຽວແລ້ວເດ້ນີ້ກະ. ໂຕ ຫຍ້າແຕ່ຊິນກໍບໍ່ມີ. ໂອ້ ຜົວນ້ອງນ້ອຍມາແລ້ວ. ຈັກໃຜ? ມາຄົນດຽວພີ່ນ້ອງເອີຍ ມື້ນີ້ເນາະ. ອັນຫົວດຽວກະທຽມດິບເດີພີ່ນ້ອງເດີມື້ນີ້. ໂດຍ. ໂອ້ ໜໍ່ຄາເຈົ້າເກີດແລ້ວ. ແມ່ນ. ມັນຕິດງ່າຍເນາະ ໜໍ່ຄາເນາະ. ໜຶ້ງຈ້ຳແຈ່ວ ອຸ້ຍ ແຊບ. ບໍ່? ພວກໜໍ່ ມາໜໍ່ຄານະ. ເປັນໜໍ່ຄໍ ຄໍບ້ານບໍ່ນີ້ນະ? ພໍ່ຄ້າບ້ານ. ເອີ ບໍ່ໄດ້ຫາເມືອປູກໄວ້ເຮືອນກ່ອນ. ເອົາ ຢູ່ເຮືອນນະມີແຕ່ຫົວສີໄຄ ບໍ່ມີຫົວຂ່າ. ໂອ້ ໃສ່ອ່ອມກົບຄືກິນນີ້ນະ ຄັກປານຫຍັງນະ. ແມ່ນເລີຍ. ອ່ອມກົບ ໂອ້ຍ ໃສ່ຜັກສະໄລແຊບ. ເຈົ້າກິນແລ້ວບໍ່ກົບນະ? ກິນ. ກິນຢູ່ເນາະ. ເອົາ ພີ່ນ້ອງເອີຍ ເຮືອນຊານນ້ອງເພິ່ນຕອນນີ້ກະຍັງຄ້າງຕຶງເຢັງຢູ່ຊີ້ແຫຼະ ພີ່ນ້ອງເອີຍເນາະ. ຫຼາຍຜູ້ຫຼາຍຄົນວ່າຄືຍັງບໍ່ແລ້ວຈັກເທື່ອ. ໂອ້ ກະຈັກຊິວ່າຈັ່ງໃດ ພີ່ນ້ອງເອີຍ ກະຢາກໃຫ້ແລ້ວຄືກັນ ແຕ່ມັນບໍ່ແລ້ວ. ມັນບໍ່ແລ້ວກະຄືບໍ່ແລ້ວແຫຼະ ພີ່ນ້ອງເອີຍ ຊິວ່າຈັ່ງໃດ. ແມ່ນແຫຼະ. ກະຢາກໃຫ້ແລ້ວ ແຕ່ມັນບໍ່ແລ້ວ. ມັນບໍ່ມີງົບນີ້ແຫຼະເນາະ. ງົບກະເທົ່າກັບວ່າມີແຕ່ນຳນ້ອງພັດໄຊນະຕອນນີ້ເນາະ. ໝົດແລ້ວບໍ່? ເບິດ ໄປໃສຄືເບິດ? ຊື້ບລັອກນັ້ນເດ້. ຊື້ບລັອກໃສ? ເດ້ ວານ. ເອີ ຊື້ບລັອກມາຕື່ມບໍ່? ໂດຍ. ເອີ ເອີ ບລັອກບໍ່ອັນນັ້ນນະ? ແມ່ນ. ເອົາ ອັນຊື້ບລັອກມາຕື່ມບໍ່? ແມ່ນ ຊື້ມາວານນີ້ເດ້. ນຶກວ່າຊຸມເຈົ້າເກັບມາລ້ຽງ ບໍ່ແມ່ນບໍ່? ບໍ່ແຫຼະ. ເອີ ໄປຊື້ບລັອກ ອັນ ໄປຊື້ວານນີ້ ເວົ້າວ່າເອົາ 70 ເດີ. ຫັນມາກັບເຈວ່າ ຂະເຈົ້າວ່າເອົາໃຫ້ 100 ອັນນັ້ນເດ້ ລູກນ້ອງຂະເຈົ້າຫຼົງບໍ່ຈັກ. 136 ກ້ອນ. ແລ້ວເປັນໄດ້ເງິນເກີນບາດນີ້? ແມ່ນແຫຼະ. ມັນເກີນເງິນບາດນີ້. ແມ່ນ. ໄດ້ເທົ່າໃດບາດນີ້? ຊິໃຫ້ເພິ່ນເທົ່າໃດບາດນີ້? ຈັກແຫຼະ ກະເອົາ ນັບເບິ່ງແລ້ວ ນັບເບິ່ງກະໄປຕື່ມເງິນໃຫ້ເພິ່ນ ຢ້ານເພິ່ນຂາດທຶນ. ຕື່ມເທົ່າໃດລະມັນ? ຈັກເທົ່າໃດ ກ້ອນ 5000. ມັນເກີນມາເທົ່າໃດ? 70 ກ້ອນເນາະ. ບໍ່ ເຂົາເອົາ 70 ກ້ອນ ບາດນີ້ເຂົາເອົາມາໃຫ້ບັດ 136 ກ້ອນ. ເທົ່າໃດເຈົ້າ? 70 80 90 100 110 120. ໂອ້ ເກີນປະມານ 60 ກວ່າກ້ອນພຸ້ນເນາະ. 66 ກ້ອນບໍ? ແມ່ນເລີຍ. ແລ້ວກໍຈະເອົາເບິດບໍ່? ເກີນກໍເອົາເບິດໄດ້ບໍ່ ຫຼືວ່າໃດ? ເອົາ ແລ້ວກໍເອົາເງິນໄປໃຫ້ເພິ່ນ. ແລ້ວເອົາເງິນໃຜບາດນີ້? ເງິນນັ້ນແຫຼະ. ເງິນນຳ ທັງເບິດເທົ່າໃດກ່ອນບອກ ອັນວ່າເງິນນະ ຈັກແສນ? 1000 ແຕ່ວ່າບໍ່ພໍດອກ. ບ່າວພັດໄຊບໍ່ຕື່ມໃຫ້ ຫຼືວ່າບ່າວນິວຫວານ. ເຮົາກໍບໍ່ຮູ້. ສັ່ງມາຜິດແລ້ວກໍຕື່ມໃຫ້ເລີຍ. ໃບເພິ່ນແຫຼະໃຫ້ເຮົາຜິດ. ເພິ່ນເອົາຂຶ້ນມາຜິດ. ແມ່ນແຫຼະ ເພິ່ນໃຫ້ ເພິ່ນເອົາຂຶ້ນມາເກີນເນາະ ວ່າງ່າຍໆເນາະ. ແມ່ນແຫຼະ. ເຮົາໃບຜິດແລ້ວ. ກົກກ້ວຍເຈົ້ານີ້ແຫຼະງາມໆ ແລ້ວນີ້ ມັນເປັນດິນງາມເດ້ ຄັນໃຫຍ່ເດ້. ຫາຫຍ້າມາປູກ ຫາຫຍ້າມາປູກ ໂອ້ຍ ຄັກຂະໜາດ. ເຈົ້າວ່າກົກກ້ວຍ ອັນ ເຈົ້າເປັນໝາກຈົນສຸກພຸ້ນ ຈັກຈັ່ງຊິໄດ້ອັນເຮືອນແລ້ວ. ຈັກພຸ້ນແຫຼະ ຢ້ານມັນເປັນໝາກມັນສຸກໝົດພຸ້ນບໍ່ຈັກ ຈະໄດ້ຄິດຢູ່. ເອົາ ພໍໄດ້ຕັດກ້ວຍຂຶ້ນເຮືອນເດ້ ຕັດກ້ວຍໃໝ່ຂຶ້ນເຮືອນເດ້. ແມ່ນແຫຼະ. ຖ້າເບິ່ງນຳກັນວ່າເຂົ້າລາວຊິງາມຢູ່ບໍ່ພີ່ນ້ອງ. ຕາມວ່າຕາມຄັນທີ່ບາງຄົນກໍງາມໆເລີຍພີ່ນ້ອງເອີຍ. ແມ່ນ. ຄືອັນເລື່ອງເຮັດໄຮ່ເຮັດນານີ້ ບາງຄົນນີ້ ແບບວ່າເຂົ້າເພິ່ນຫຼົ່ນລົງໄປຊື່ນະ ຍັງກໍບັກໃຫຍ່ ບັດນາເຮົາບັດປູກໃສ່ຄັກໆ ກໍຍັງບໍ່ໃຫຍ່ ເອົາປຸຍໃສ່ກໍຍັງບໍ່ໃຫຍ່. ທີ່ຈິງກັນນະ ຄັນນາຂັນກັນເດ້. ຫາກນາໝູ່ບັດງາມຊີ້ນະ. ມັນເປັນນຳດິນບໍ່ ຫຼືວ່າແບບໃດ? ເພິ່ນຮຽນກະທາບໍ່? ບາງຄົນເພິ່ນກໍຮຽນເດ້ ຖ້າເຂົາງາມເຂົາຫຍັງ ຖ້າເຂົາເປັນນີ້. ຍັງວ່າງຶດຢູ່ດຽວນີ້. ຄືຄົນເຫັນຈະໄດ້. ອັນນີ້ແມ່ລາວປູກເອົານີ້ພີ່ນ້ອງ ລາວຢອດເອົາຊ່ວງ ຊ່ວງຕອນນັ້ນເດ້ ຍາມແລງ. ທີ່ຈິງມັນຕ້ອງໃຫຍ່ກວ່ານີ້ ງົວກິນ. ແມ່ນແຫຼະ. ງົວກັດ. ຄິດວ່າຄົນບໍ່ມາກໍງົວກັດໄປ. ເພາະເຈົ້າຊ່ວງນີ້ບໍ່ໄດ້ມາເລີຍເນາະ ຊ່ວງນີ້ເນາະ. ມາ ຢູ່ແຕ່ໄຮ່ແຕ່ນາບໍ່? ມາຢູ່ບໍ່? ມາ ເທື່ອຕອນເຊົ້າເພິ່ນກໍມາຈອບ ວານຊືນກໍມາຕອນເຊົ້າ. ມາຈອບເບິ່ງເຮືອນນີ້ບໍ່? ໂດຍ. ຢ້ານວ່າຫຼັງຄາຫຼັງເຄມັນເລີກໄປແລ້ວເນາະ. ແມ່ນ. ລົມຫຍັງພີ່ນ້ອງເນາະ. ໂດຍ. ຊ່ວງນີ້ມັນເປັນຊ່ວງໜ້າຝົນ ຊ່ວງພາຍຸແດ່ພີ່ນ້ອງເອີຍ. ພໍ່ບໍ່ມາກໍແມ່ມາ ເຊົ້າແມ່ມາແລ້ວມາແວ່. ແມ່ ເຊົ້ານີ້ແມ່ເຈົ້າມາບໍ່? ມາແວ່ ແລ້ວກໍເມືອ. ແມ່ເຈົ້າກໍເມືອນອນເຮືອນນຳກັນບໍ່? ເມືອລົງຈັງຫັນ. ອໍ ວັນສິນເນາະ. ໂດຍ. ພີ່ນ້ອງເອີຍ ວັນສິນວັນເຈົ້າ ຕັກບາດຢາດນ້ຳ ພີ່ນ້ອງເອີຍເນາະ. ເຈົ້າກໍລົງຢູ່ບໍ່? ແມ່ລົງ ໃຫ້ໃບລົງ. ເຈົ້າຄືບໍ່ລົງນີ້? ໃບລົງຊັ້ນ. ລົງໄປດີກວ່າ ຕື່ນບໍ່ທັນນະນີ້. ແມ່ນຢູ່. ແມ່ນຢູ່. ຄືຫຼຽວເຮົາຢູ່. ໃຜ FC ບໍ່? ແມ່ນວ່າຫຼຽວຫາ. ບ່າວວີກໍວ່າຊິມາ ຈັ່ງບໍ່ຄືດອກ. ບໍ່ມາແລ້ວເບິ່ງ ສົ່ງດອກ. ເພາະວ່າເພິ່ນຢູ່ທາງ ເຮົາກໍຊິໄປອ້າຍ ເພິ່ນຄືຊິບໍ່ຄືດອກ. ທາງແບບໃດ? ທາງໃຫຍ່. ເຮົາກໍຊິແວະໄປຫານ້ອງເພິ່ນຢູ່ ເພິ່ນວ່າ ບໍ່ຄືດອກ ບາດນີ້ເບິ່ງຄັກແລ້ວ. ບໍ່ແມ່ນດອກ ບ່າວວີລາວບໍ່ມາດອກ ຊັ້ນແຫຼະ ຖ້າບໍ່ໝູ່ຫຼາຍ. ເອົາ ແນ່ນອນລາວບໍ່ໄດ້ ບ່າວວີນີ້ກະ. ແມ່ນ. ເຫັດບໍ່ໄດ້ອອກບໍ່ນ້ອຍ ເຫັດ? ຈັກເລີຍ. ໃນທາງເຂົາເຈົ້າໄປຂາຍບໍ່? ຢູ່ໃນທາງບ່ອນເຈົ້າຊື້ກົບ. ຍັງ ຍັງບໍ່ອອກ. ເຫັນໜ້ອຍໜຶ່ງ. ເຫັດດິນບໍ່? ແມ່ນ. ເຫັດດິນແລ້ວອອກແລ້ວ ເຫັດຕົວເຮົາແກງສູ່ເຈົ້າກິນໄດ້. ແຕ່ມັນຍັງບໍ່ຫຼາຍໃຊ່ບໍ່? ແມ່ນ ມັນຫາກະຫຍາຍ. ຍັງໜ້ອຍຢູ່ເນາະ ວ່າແລ້ວກໍເນາະ. ແມ່ນນະ. ຈັກງົວໃຜ ໃຜຊິເອົາຕົ້ນໄມ້ຕົ້ນຫຍັງມາປູກນີ້ ດອກໄມ້ຫຍັງ? ແມ່ເຮົາ. ໂອ້ ແມ່ເຈົ້າກໍມັກດອກໄມ້ໄປເນາະ. ໂດຍ ເຮົາເພິ່ນເດ້ ເຮົາກໍປູກ ມັກດອກໄມ້ດອກຫຍ້າເພິ່ນ ພີ່ນ້ອງເອີຍ. ແລ້ວມັນກໍສະໄລຢູ່ແລ້ວນີ້. ໝາກແຕງເຈົ້ານີ້ມັນຕ້ອງມີຜຸຍໃສ່ໜ້ອຍໜຶ່ງ. ແມ່ນ. ຜຸຍໃນຮ້ານອີ່ຫຍັງກໍໄດ້ດອກ. ເປັນພູມ. ຖົງ 10 20 ພັນໃນຮ້ານນະ ມາໂຮຍໃສ່ສາມເຫງົາມັນນະ ພໍໄດ້ກິນຢູ່ແລ້ວ. ແມ່ນເດ້. ມາຊຸມໄດ້ຊຸມອ້າຍມາ ຊຸມເຈົ້າມາກັນນີ້ ພໍໄດ້ຕຳຢູ່ນະ. ແມ່ນ ໄດ້ຕຳພໍໄດ້ກັດ. ກໍໝາກຫຸ່ງເຈົ້າເອົາມາແຕ່ພຸ້ນບໍ່? ມາແຕ່ນາພຸ້ນແຫຼະ. ຂອງອ້າຍນະຍັງບໍ່ໃຫຍ່. ບໍ່ວ່າ ຊ່ຳນີ້ແຫຼະ ຍັງຂະຫຍັນຢູ່ ມັນເປັນຈັ່ງໃດ? ບໍ່. ເປັນນຳເຈົ້າເອົາໃຫ້ນີ້ແຫຼະ ອ້າຍວ່າ ມັນຊິເປັນໝາກຫຸ່ງພັນເຕ້ຍເດ້ຈ້ະ. ບໍ່ ແຕ່ມັນບໍ່ໃຫຍ່ເດ້ ມັນຂະແຫຍໄດ້ແລ້ວເບິ່ງນີ້. ບໍ່ວ່າດອກ. ອັນເບ້ຍມັນເກີດຂຶ້ນມານຳຫຼັງໃນມັນທີ່ວ່າຊຸມອ້າຍກິນແລ້ວຖິ້ມລົງໄປ ຊິຊ່ຳກ້ວຍແຫຼະ. ຫ້ອງນ້ຳຢູ່ບ່ອນໃນເຮືອນນັ້ນ ໂຕຖ້ວງ ເຈົ້າຖ້ວງ ຈະຖ້ວມຫົວເຮົາແຫຼະ. ໂຕນີ້ກໍເບິ່ງມາປູກຕອນນັ້ນ ນີ້ແຫຼະ. ມັນເປັນແນວໃດເນາະ ພີ່ນ້ອງເອີຍ. ຈັກເລີຍ ກໍຄາແຫຼະ. ເອີ ຄາກໍຖອນອອກຢູ່. ໂອ້ຍ ເອີ ຖຽງນາຮ້າງນ້ອຍເຈົ້ານີ້ກໍບໍ່ມ້າງເລີຍເນາະ ມ້າງກວ່າ. ວ່າງແລ້ວເປັນດັງໄຟ. ອັນຫຼັງຄາມັນນະ ມັນລົມເອົາໄປບໍ່ ຫຼືວ່າ ລົມ. ລົມເອົາໄປບໍ່? ລົມເອົາໄປ. ເອີ ແຕ່ກີ້ກໍອາໄສຖຽງໄດ້ກິນເຂົ້າກິນນ້ຳເນາະ. ແມ່ນເດ້. ເອີ ໄກ່ປ່າເດ້ເນາະ. ແມ່ນ. ບໍ່ໄດ້ໄປປ່າແລ້ວ ໄກ່ຄົນເດ້. ໄກ່ປ່າ. ອາກ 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 ອາກ. ມັນບໍ່ຢ້ານກາດອກ ມັນຢ້ານພະຍາຢ່ຽວພຸ້ນ. ອີຫຍັງຄືອັນນະ? ຮະ? ເຈົ້າ ອີຫຍັງເຈົ້າເວົ້າ? ຢ່ຽວ. ອ່ຽວ. ຢ່ຽວ. ຢ່ຽວ. ເອົາ ພະຍາຢ່ຽວເດ້. ເອີ ອາກ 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 ອາກ. ໂອ້ ສຽງໝາກກະລົງ ງົວກະລົງ ອາກ ພີ່ນ້ອງເອີຍ ປົງໆຢູ່ເນາະ. ກະ ຈັກໜ້ອຍແຮງຫຼາຍ ຈັກໜ້ອຍ. ຮະ? ຈັກໜ້ອຍເວົ້າງົວຄວາຍຫວາ. ເອົາ ເພິ່ນຊິລ່າມຕອນແລງບໍ່? ແມ່ນ. ເພິ່ນລ່າມກິນຫຍ້າຕອນແລງບໍ່? ແມ່ນແຫຼະ ຈັກໜ້ອຍກໍດຳໄຮ່ດຳນານີ້ ເຂົາເຈົ້າຕ້ອງມາຢູ່ຫຼິ້ນຢູ່ນີ້ ເພື່ອດຳນາ. ເອີ ແຖວນີ້ມັນດອນບໍ່ ມັນດອນມັນບໍ່ ມັນບໍ່ກວ້າງ. ເພາະມັນປ່າບໍ່ໃຫຍ່ຄືແຕ່ກີ້ ພີ່ນ້ອງເອີຍເນາະ. ທຸກມື້ນີ້ເພິ່ນຊາວໄຮ່ຊາວນາ ປູກເຮືອນປູກຊານ ປູກເຮືອນປູກຊານໃສ່ ແລ້ວກະລ້ຽງງົວລ້ຽງຄວາຍ ມັນກະຍາກຂຶ້ນໄປໜ້າບາດນີ້. ແມ່ນແຫຼະ ຍາກເຕັກ ເຂົາໂຄກທາງເຮົາຍາກຫຼາຍນີ້ ດອນນັ້ນເປັນດອນເລິກ. ແມ່ນໆ. ໂອ້ ແຕ່ກີ້ອ້າຍໄປລ້ຽງງົວແຕ່ກີ້ນີ້ໄຫ້ເດ້ແຕ່ກີ້ ງົວກິນເຂົ້າເພິ່ນ. ເຮົາກໍຈະເກີດເປັນໝູ່ໄດ້ໄປລ້ຽງງົວລ້ຽງງົວ. ສະໄໝອ້າຍແຕ່ກີ້ລ້ຽງງົວນີ້ ໂອ້ຍ ສຸດແລ້ວ. ຫາກແຕ່ວ່າໄປລ້ຽງງົວນີ້ບໍ່ໄດ້ເຄີຍຫໍ່ເຂົ້າຫໍ່ນ້ຳໄປໄດ໋ ພີ່ນ້ອງເອີຍ. ບໍ່ຍາກ ໄປແຕ່ກີ້ແຕ່ຍັງນ້ອຍ ໄປແຕ່ 10 ໂມງ 10 ໂມງ ເຈົ້າຟັງເດີ 10 ໂມງ. ຈັກໂມງມາ? ຊ່ຳນີ້ລະ. ແຕ່ກໍບໍ່ໄດ້ຫິວເດ້. ບໍ່ໄດ້ຫິວ ແຕ່ວ່າໜ້ອຍນັກຊິຫໍ່ໄປ ບາງເທື່ອກໍຫໍ່ ບາງເທື່ອກໍບໍ່ໄດ້ຫໍ່ ບາງເທື່ອເຮົາຫໍ່ໄປ ເຮົາບໍ່ໄດ້ກິນ ບໍ່ໄດ້ກິນ ບໍ່ເຮົາກິນເນາະ. ເອີ ມັນບໍ່ໄດ້ເຄີຍຫໍ່ເຂົ້າ ໜ້ອຍນັກຊິຫໍ່ເຂົ້າໄປ. ແຕ່ວ່າຄ້ານສຸດນີ້ກໍແມ່ນລ້ຽງງົວແຫຼະແຕ່ກີ້ ພີ່ນ້ອງເອີຍ ເພາະວ່າພໍ່ແມ່ເດ້. ແມ່ນ. ເພາະວ່າພໍ່ແມ່ບັງຄັບ ເພິ່ນຈະບໍ່ໃຫ້ລຳໄຮ່ລຳນາ ບໍ່ໃຫ້ລຳໄຮ່ລຳນາ ບໍ່ໃຫ້ລຳ ເພິ່ນໃຫ້ລ້ຽງງົວ. ແມ່ນ. ສະໄໝອ້າຍແຕ່ກີ້ນະ ເພິ່ນບໍ່ໄດ້ຜູກຄືຄຸມື້ນີ້ເດ້. ແມ່ນ. ບໍ່ໄດ້ ຄືບໍ່ໄດ້ມີເຊືອກລ່າມແບບຊີ້ເດ້. ຄືຕື່ນເຊົ້າມານີ້ແມ່ນ ເອົາງົວ ລ້ຽງງົວ. ແມ່ນ ຕື່ນເຊົ້າມາປະມານ 10 ໂມງນີ້ແມ່ນປ່ອຍອອກຈາກຄອກ ແລ່ນລັງ ເປີດຄອກອອກໄປ ມັນກໍຕຸ້ມອອກໄປ ແລ່ນນຳກົ້ນມັນບາດນີ້. ມັນຈະຮູ້ມັນໄປໃສ? ໄປໃສ? ຫຶ? ໄປໃສ? ມັນໄປກິນໝາກກະບົກ. ແລ່ນນຳກົກ ແລ່ນນຳບົກນະ ໂອ້ຍ ເມື່ອຍຄືຫຍັງນີ້ ງົວແລ່ນນຳບົກນີ້. ແມ່ນແຫຼະ ກັບອັນຫຍັງກໍມັນກິນນີ້? ປົງ. ຮະ? ປົງ. ປຸງ. ປຸງ. ແລ້ວກໍຈັກໝາກຫຍັງກໍ ໝາກໜາມ. ຮະ? ໝາກໜາມ ງົວມັກກິນ ງົວເຮົາ ແຕ່ບໍ່ປຸງນີ້ມັນບໍ່ກິນ. ປົງ ບ້ານອ້າຍມັນມັກກິນນະ ຂີ້ດິນນະ. ປຸງ. ປຸງບໍ່? ປຸງບ້ານອ້າຍ. ປຸງບ້ານເຮົາ. ມັນກິນຂີ້ດິນນະ. ດິນດາກ. ດິນດາກ ມັນເຄັມໆບໍ່ ຫຼືວ່າມັນຄືກິນບໍ່ຮູ້? ມັນເຄັມ. ເອີ ບາດເຮົາຍິງມັນ ບໍ່ຢາກໃຫ້ມັນກິນເດ້. ແມ່ນເລີຍ ຢ້ານມັນຫຍາມ. ກິນແລ້ວກໍຕາຍແລ້ວ ມັນບໍ່ມີສານອາຫານເນາະ ງົວໄປກິນຂີ້ດິນ. ແມ່ນ. ເອີ ທາງຄືກັນ. ແລ້ວກໍຍາມກາງຄືນມາແລ້ວກໍຟັງສຽງມັນຫຍ້ຳໝາກກະບົກແລ້ວບັດນີ້ເນາະ ກຸດກຽດ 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 ຕື່ນມາເຊົ້າມາກໍ ເຮັດແນວໃດ ມັນວ່າ ມັນເອົາມາແຕ່ຕົ້ນພຸ້ນ ມັນ ແກ້ມມັນນີ້ ແຕ່ລະເບື້ອງມັນພົກໝາກກະບົກ. ບໍ່ແມ່ນມັນພົກ ມັນເອື້ອມອອກມາ. ເອີ ຄືມັນກິນໄປແລ້ວຕອນແລກນະນ້ອງນ້ອຍ ມັນກິນໄປແລ້ວ ແລ້ວຕົກກາງຄືນມາ ມັນເອົາ ມັນມາລ່ອນບັດນີ້. ມັນມາລ່ອນໃໝ່ ມາຄ້ຽວຖົມອອກໃໝ່. ບໍ່ແມ່ນທີ່ມັນກີ່ທາງກົ້ນເນາະ? ບໍ່ ບໍ່ຄືຄົນ. ໃຫ້ເປັນ ມັນເຮັດໄດ້ຈັ່ງໃດວະ? ກໍບໍ່ຮູ້ນະ ຄື ແລ້ວມັນຄືມັນກືນລົງໄປກ່ອນ ແລ້ວມັນກິນໄປກ່ອນ ແລ້ວກໍພໍຕົກກາງຄືນແລ້ວມັນສຳລັກອອກມາ ມັນສຳລັກອອກມາ ຄ້ຽວບາດຫັ້ນນະ ມັນກໍເປັນ ເຂົາເອີ້ນວ່າທຳມະຊາດຂອງມັນເອງຫັ້ນແຫຼະເນາະ. ບັດຄົນເຮົາບັດຄືວ່າ ອຶລົງແລ້ວບັດ ບໍ່ອອກທາງເກົ່າ. ເອີ ຄົນເຮົາມັນກໍແຍກຄືກັນ ແຍກສານຄືກັນ. ເຈົ້າກິນຫຍັງແດ່ລົງໄປກີ້ນີ້? ກິນໝາກຂໍ້ ໝາກຂໍ້ ກິນໝີ່ ກິນນ້ຳ ກິນນ້ຳ. ເຈົ້າບໍ່ໄດ້ອັນອອກທັງກະທັງດຽວເດ້ ແລ້ວມັນແຍກອອກເປັນນ້ຳເປັນຕອນເດ້. ມັນຄົນເຮົາ ຖ້າມັນອອກທັງດຽວກັນໄປຊັ້ນ ຈະຕາຍແລ້ວເດ້ ໄປຊັ້ນ. ແມ່ນແລ້ວ ແມ່ນແລ້ວ. ມັນແຍກ ແມ່ນ ມັນແຍກສານອາຫານໄດ໋ ມັນມີໝໍ້ກອງຄືກັນ ມັນມີແນວກອງອາຫານເຮົາຄືກັນ ຄົນເຮົາມະນຸດມະນາເຮົາກໍໄດ້. ແມ່ນແລ້ວ. ເອີ ໄປຊະພີ່ນ້ອງເອີຍເນາະ ກະຄລິບນີ້ກະຊິລ່ຳລານ້ອງພີ່ນ້ອງກ່ອນ ພີ່ນ້ອງເອີຍເນາະ. ສຳລັບເຮືອນຊານນ້ອງເພິ່ນນີ້ກະ ໂອ້ຍ ຍັງບໍ່ທັນມີຫຍັງເລີຍ ພີ່ນ້ອງ ເຕັງເຢງຢູ່ນີ້ແຫຼະເນາະ. ດຽວຊິໄປເບິ່ງບລັອກເບິ່ງຫຍັງກ່ອນ. ຢູ່ດີມີແຮງເນາະ. ສະບາຍດີ.